ຄົນຮູ້ບໍ່ວ່າ ຫົກສິ່ງທີ່ຄົນອາຍຸ 25 ປີຂຶ້ນມາຕ້ອງຮູ້, ແຕ່ສ່ວນຫຼາຍເກືອບຈະ 40 ປີຈຶ່ງມາຄິດໄດ້. ໜຶ່ງ, ໃຊ້ຊີວິດແບບມີພື້ນທີ່ສ່ວນຕົວ, ເພາະວ່າມັນບໍ່ຈຳເປັນທີ່ຈະໃຫ້ທຸກໆຄົນມາຮັບຮູ້ທຸກໆຢ່າງຂອງເຮົາ. ສອງ, ຢ່າຮັບເອົາຄຳແນະນຳຂອງຄົນທີ່ບໍ່ຢາກເຫັນເຮົາໃນຈຸດທີ່ເຮົາຢາກເປັນ, ເຖິງວ່າເຮົາຈະສາມາດຮັບຟັງ ແລະ ຮັບຮູ້ໄດ້. ສາມ, ທຸກຄົນທີ່ເຂົ້າມາໃນຊີວິດຂອງເຮົາ, ເຮົາຈະຮັບຮູ້ເອງວ່າເຂົາເຈົ້າເປັນຄົນແບບໃດ, ພຽງແຕ່ຕ້ອງໃຊ້ເວລາ. ສີ່, ຕ້ອງສະຫຼາດພໍທີ່ຈະສ້າງໂອກາດໃຫ້ກັບຕົວເຮົາເອງ, ໂດຍບໍ່ຕ້ອງຄອງຖ້າວ່າໂອກາດນັ້ນຈະມາຫາເຮົາມື້ໃດ. ຫ້າ, ເບື້ອງຫຼັງຂອງຄວາມສຸກຄືອິດສະຫຼະ, ເບື້ອງຫຼັງຂອງຄວາມອິດສະຫຼະກໍຄືຄວາມກ້າ. ໃນຊີວິດຂອງເຈົ້າຕ້ອງກ້າທີ່ຈະລົງມືເຮັດ, ຖ້າເຈົ້າຢາກສຳຜັດກັບຄວາມອິດສະຫຼະ. ແລະ ຂໍ້ສຸດທ້າຍ, ເຊິ່ງເປັນຂໍ້ທີ່ຫຼາຍຄົນຄ່ອນຂ້າງບໍ່ເຂົ້າໃຈ ວ່າເຮົາມັກທີ່ຈະມີບັນຫາ ແລະ ມັກທີ່ຈະມີຂໍ້ຂັດແຍ່ງເຂົ້າມາເລື້ອຍໆ, ເຊິ່ງມັນເປັນເລື່ອງປົກກະຕິທີ່ເຮົາຕ້ອງຮຽນຮູ້ທີ່ຈະໃຊ້ຊີວິດໃນຂະນະທີ່ເຮົາຍັງສາມາດແກ້ໄຂບັນຫາເຫຼົ່ານັ້ນໄດ້. ເພາະທຸກຢ່າງມັນຈະມີມຸມດີໆຂອງມັນສະເໝີ. ເຈົ້າພຽງແຕ່ອາດຈະຕ້ອງໄດ້ປັບມຸມມອງວ່າເຈົ້າຢາກນັ່ງໄຫ້ທ່າມກາງພາຍຸ ຫຼື ເຈົ້າຢາກເຕັ້ນລຳທ່າມກາງສາຍຝົນ. ສຸດທ້າຍແລ້ວມັນກໍຂຶ້ນຢູ່ກັບເຈົ້າເອງ ເປັນຄົນທີ່ເລືອກເສັ້ນທາງທີ່ເຈົ້າຈະເດີນ, ບໍ່ແມ່ນໂຊກຊະຕາ.